ໃນລະຫວ່າງວັນທີ 26 ຫາ 31 ພຶດສະພາ 2025 ນີ້, ຢູ່ຫ້ອງປະຊຸມໂຮງແຮມປາກຊັນໄດ້ຈັດຝຶກອົບຮົມ ເພື່ອຍົກສູງລະດັບທັກສະສຳລັບທຸລະກິດທີ່ພັກເຊົາ ແລະ ຮ້ານອາຫານຂະໜາດນ້ອຍ, ຂະໜາດກາງ, ໂດຍເປັນກຽດເຂົ້າຮ່ວມເປັນປະທານກ່າວເປີດພິທີຂອງທ່ານ ສົນທອງ ວີບຸນກວາງ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງບໍລິຄຳໄຊ, ທ່ານນາງ ຈຸນລະຈັນ ແພ້ວດີ ປະທານບໍລິສັດ ດີຟິກ ອຳນວຍການສູນຝຶກພັດທະນາທັກສະການທ່ອງທ່ຽວ ແລະ ໂຮງແຮມ ແລະ ຕາງໜ້າໂຄງການລາວ 336, ມີບັນດາຄູຝຶກ ແລະ ນັກສຳມະນາກອນຈາກພາກສ່ວນຕ່າງໆເຂົ້າຮ່ວມ. ຊຸດຝຶກອົບຮົມຄັ້ງນີ້ແມ່ນແນໃສ່ໃຫ້ນັກສຳມະນາກອນເນັ້ນຄວາມຮູ້ທັກສະ ແລະ ສ້າງປະສົບການໃໝ່ໆໃຫ້ແກ່ພະນັກງານໃນຂະແໜງບໍລິການ ຈາກຄວາມຮູ້ການບໍລິການທຳມະດາ ໃຫ້ກາຍເປັນການບໍລິການທີ່ດີເລີດ, ໂດຍມີການຝຶກທິດສະດີ 20 ສ່ວນຮ້ອຍ ແລະ 80 ສ່ວນຮ້ອຍ ແມ່ນຝຶກຕົວຈິງ ທີ່ແທດເໝາະໃນຫົວຂໍ້ທີ່ນຳມາຝຶກອົບຮົມໃຫ້ພະນັກງານຂອງກຸ່ມເປົ້າໝາຍ ເພື່ອໃຫ້ມີຄວາມຍືນຍົງ ແລະ ສ້າງຄວາມເພິ່ງພໍໃຈທີ່ແຂກເຂົ້າມາຢ້ຽມຢາມເມືອງປາກຊັນ ແຂວງບໍລິຄຳໄຊ, ເຊິ່ງເປັນການຝຶກດ້ານວິຊາການ ແລະ ຝຶກທັກສະໃນການປະຕິບັດຕົວຈິງ, ໂດຍເນັ້ນໃຫ້ວຽກຄອດບໍລິການດ້ານການທ່ອງທ່ຽວ, ໂດຍສະເພາະແມ່ນວຽກງານສ້າງຄວາມເຂັ້ມແຂງໃຫ້ກັບອົງກອນພາຍໃນແຂວງບໍລິຄຳໄຊ. ດັ່ງທີ່ຮູ້ນຳກັນແລ້ວວ່າ ນັກທ່ອງທ່ຽວປັດຈຸບັນແມ່ນຖືຄຸນນະພາບການບໍລິການເປັນສຳຄັນ, ສະນັ້ນຜູ້ປະກອບການຈຳເປັນຕ້ອງໄດ້ຫັນເຂົ້າສູ່ມາດຕະຖານ ຈຶ່ງສາມາດແຂ່ງຂັນກັບຫົວໜ່ວຍທຸລະກິດອື່ນໆໄດ້. ສຳລັບແຂວງບໍລິຄຳໄຊແມ່ນມີທ່າແຮງດ້ານທີ່ຕັ້ງ ແລະ ພູມສັນຖານ ເປັນໂອກາດອັນດີຂອງພາກທຸລະກິດ ທີ່ໄດ້ນຳໃຊ້ທ່າແຮງດຶງດູດນັກທ່ອງທ່ຽວເຂົ້າມາໃຊ້ບໍລິການທຸລະກິດ ແລະ ໃນໂອກາດໃກ້ທີ່ຈະເປີດຂົວມິດຕະພາບລາວໄທແຫ່ງທີ 5 ປາກຊັນ ບຶງການ ໃນທ້າຍປີ 2025 ນີ້ ກໍຈະມີການສ້າງເຄືອຂ່າຍກັບບັນດາແຂວງອ້ອມຂ້າງ ເຮັດໃຫ້ທຸລະກິດມີການຂະຫຍາຍຕົວເຕີບໃຫຍ່ເຂັ້ມແຂງ. ໃນສະພາບທີ່ມີຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ວຽກງານທ່ອງທ່ຽວກໍເປັນວຽກງານໜຶ່ງຊ່ວຍກະຕຸ້ນເສດຖະກິດໂດຍລວມ, ເພື່ອເຮັດໃຫ້ເສດຖະກິດມີຄວາມເຂັ້ມແຂງຢ່າງຕໍ່ເນື່ອງ. ຊຸດຝຶກອົບຮົມພັດທະນາທັກສະ ແລະ ສ້າງຄວາມສາມາດຍົກສູງລະດັບການບໍລິການດ້ານການທ່ອງທ່ຽວ ແລະ ໂຮງແຮມ ພາຍໃຕ້ການສະໜັບສະໜູນຈາກໂຄງການລາວ 336 ເຊິ່ງລວມມີສາມອົງການຈັດຕັ້ງສາກົນຈາກລາຊະອານາຈັກລຸກຊຳບວກ, ສະວິດເຊີແລນ ແລະ ສະຫະພາບເອີຣົບ ແລະ ສູນພັດທະນາທັກສະການທ່ອງທ່ຽວ ແລະ ການໂຮງແຮມ ດີມິດ ຂອງບໍລິສັດ ດີຟິກ.